ບາຍດີທ່ານຜູ້ຊົມ, ມື້ນີ້ແອດມິນຈະພາທ່ານຜູ້ຊົມມາທ່ຽວຊົມໂຄງການບຶງທາດຫຼວງວ່າຈະງາມສ່ຳໃດ, ຕິດຕາມຊົມກັນເລີຍ. ໂຄງການນີ້ເປັນສະເໝືອນເມືອງດູໄບແຫ່ງທຳອິດໃນອາຊຽນ, ເຂດເສດຖະກິດພິເສດທີ່ມີມູນຄ່າການລົງທຶນ 1,600 ລ້ານຫຼຽນ. ພື້ນທີ່ແຫ່ງນີ້ເປັນບຶງທາດຫຼວງ, ແຕ່ປັດຈຸບັນໄດ້ປັບເປັນພື້ນທີ່ເພື່ອຕຽມພັດທະນາເສດຖະກິດພິເສດ, ໂດຍທາງການລາວໄດ້ເປີດໃຫ້ສຳປະທານແກ່ບໍລິສັດຊຽງໄຮ້ ຫວັນເຟິງຂອງປະເທດຈີນເປັນຜູ້ພັດທະນາ, ພ້ອມດ້ວຍສັນຍາສຳປະທານ 99 ປີ. ແຜນພັດທະນາເຂດເສດຖະກິດພິເສດບຶງທາດຫຼວງຈະເປັນເມືອງໃໝ່ໃຈກາງເມືອງວຽງຈັນ, ປະກອບດ້ວຍມີໂຮງຮຽນນານາຊາດລະດັບອະນຸບານເຖິງມະຫາວິທະຍາໄລ ແລະ ໂຮງໝໍ, ສະຖາບັນການເງິນ, ສູນວັດທະນະທຳ, ໂຮງແຮມລະດັບ 3 ຫາ 5 ດາວຂຶ້ນໄປ, ຫໍປະຊຸມນານາຊາດ, ສູນການຄ້າ, ທີ່ອາໄສຢູ່ໃນຮູບແບບບ້ານຈັດສັນ ແລະ ອາຄານຊຸດສະໜາມກອບ. ນອກຈາກນີ້ຍັງມີຫໍຄອຍແຝດສອງຫໍຄອຍຂະໜາດໃຫຍ່ສູງ 150 ແມັດ, ພື້ນທີ່ໃນເຂດທ່ອງທ່ຽວ, ສະຖານທູດ, ວັດທະນະທຳ, ເສດຖະກິດການເງິນ ຈະເຊື່ອມຕໍ່ກັນດ້ວຍຖະໜົນ ແລະ ຄອງ, ແວດລ້ອມດ້ວຍທຳມະຊາດຂອງແຫຼ່ງນ້ຳ ແລະ ສວນສາທາລະນະຂະໜາດໃຫຍ່. ນີ້ກໍແມ່ນເນື້ອຫາບາງສ່ວນທີ່ທາງແອດມິນໄດ້ນຳມາສະເໜີໃຫ້ທ່ານຜູ້ຊົມໄດ້ຮັບຮູ້, ເພາະວ່າໂຄງການດັ່ງກ່າວແມ່ນໄດ້ລິເລີ່ມຈົນມາເຖິງປັດຈຸບັນນີ້ກໍໄດ້ມີການກໍ່ສ້າງຫຼາຍຕຶກ ແລະ ກໍຍັງຈະສືບຕໍ່ເຮັດໄປເລື້ອຍໆເນາະ. ໂຄງການນີ້ແມ່ນໂຄງການສຳປະທານ 99 ປີ, ເຊິ່ງເພິ່ນກໍໄດ້ຢຸດພັກໄປຊົ່ວໄລຍະໜຶ່ງ ແລະ ກໍໄດ້ກັບມາເລີ່ມການກໍ່ສ້າງອີກ. ໃນປີ 2022 ນີ້ ເຮົາກໍຈະໄດ້ເຫັນແຫຼະ ການກໍ່ສ້າງຕຶກທີ່ກຳລັງກໍ່ສ້າງມີສອງສາມຕຶກເນາະ ທີ່ເພິ່ນເລີ່ມລົງມືກໍ່ສ້າງ. ຕຶກໂຄງການທາດຫຼວງນີ້ ເຊິ່ງເປັນຕຶກທີ່ສວຍງາມຫຼາຍທ່ານຜູ້ຊົມ, ງາມຫຼາຍອີ່ຫຼີ. ໃຈທ່ານຜູ້ຊົມທຸກທ່ານທີ່ໃຫ້ກຽດຕິດຕາມຊົມ ແລະ ເປັນກຳລັງໃຈດ້ວຍດີຕະຫຼອດມາ. ຢ່າລືມກົດຕິດຕາມ ແລະ ກົດໄລກົດແຊ ເພື່ອເປັນກຳລັງໃຈໃຫ້ແອດມິນເດີ. ຂໍຂອບໃຈຫຼາຍໆ. ເຈີກັນໃນຄລິບໜ້າ.